ປະສົງບໍ່ນາມ ແຕ່ວ່າຍິນດີໃຫ້ຜູ້ໃດມາການ ຂອງເພິ່ນກໍມັນມີຄວາມຈຳເປັນ ຫຼືວ່າຜູ້ມີຄວາມຈຳເປັນ ບໍ່ຢາກປະສົງອອກຕົວເອງເປັນຜູ້ມີຊື່ສຽງໃນທານ ແລະໃຫ້ພໍ່ແມ່ມີຊື່ມີສຽງຕາມ ຜູ້ທີ່ໃຫ້ທານຫັ້ນ ໃຫ້ພໍ່ໃຫ້ແມ່ຫັ້ນ ໄດ້ຮັບບຸນຢູ່ບໍ່ ແມ່ນຊະ. ກໍເລີຍໃຫ້ພໍ່ແມ່ໄປອອກຊື່ແທນຊະ. ຈັ່ງຊີ້ນີ້ເຂົາຊິໄດ້ບຸນບໍ່? ຄືອາຈານເວົ້ານັ້ນແຫຼະ ບຸນນີ້ບໍ່ມີໃຜຊິປັນແຈກ ບໍ່ຮ່ອນແຫກເຄິ່ງໄດ້ຄືໄມ້ຜ່າກາງ. ຄືຈັ່ງຄົນເຮົາກິນເຂົ້າ ເຮົາກິນເຮົາກະອີ່ມ ມັນບໍ່ໄປອີ່ມທ້ອງເຂົານັ້ນຜູ້ບໍ່ກິນໄດ້ແລ້ວ. ແນວເຂົາມີເຈດຕະນາດີຕັ້ງແຕ່ເບື້ອງຕົ້ນແລ້ວວ່າເຂົາຊິໃຫ້ທານ ແມ່ນຜູ້ໃດໄດ້ບຸນກ່ອນແລ້ວນະ? ເຂົາໄດ້ບຸນກ່ອນແລ້ວ. ແຕ່ວ່າ ໂອ້ຍ ຄັນຂ້ອຍໃຫ້ພໍ່ຂ້ອຍໄປເຮັດ ໃຫ້ແມ່ຂ້ອຍໄປເຮັດນີ້ນະ ພໍ່ຂ້ອຍແມ່ຂ້ອຍກໍໄດ້ຮ່ວມເຈດຕະນານີ້ນຳຂ້ອຍນະ ໄດ້ທັງສອງຝ່າຍເລີຍ ຂ້ອຍບໍ່ເອົາກໍໄດ້ຊື່ນະ. ເພາະບຸນບໍ່ໄດ້ຢູ່ທີ່ຊື່ ບຸນມັນຢູ່ທີ່ໃຈຂອງເຮົານີ້ ເຮົານ້ອມໃຫ້ແລ້ວ. ສະນັ້ນຖືວ່າຜູ້ນີ້ກໍຖືວ່າດີແລ້ວ ລາວນີ້ຢາກໃຫ້ທານ ແຕ່ວ່າລາວບໍ່ຢາກອອກຊື່ ກໍເລີຍໃຫ້ພໍ່ໃຫ້ແມ່ເຮັດ. ແຕ່ຖ້າເປັນໄປໄດ້ນີ້ນະ ໃຫ້ດ້ວຍມືຕົວເອງ ເຮັດດ້ວຍມືຕົວເອງລະດີເນາະ. ບາງຄົນກໍໃຫ້ດ້ວຍມືຕົວເອງໄດ້ ແຕ່ເຂົາບໍ່ຢາກອອກຊື່ຊື່ໆ ກໍມີ ແມ່ນບໍ່? ອາຈານເຄີຍເລົ່າເລື່ອງໃຫ້ຟັງ ພວກແມ່ໂນລານີ້ຄືຊິເບື່ອລະເລື່ອງນີ້ ເລື່ອງອະນາຖະບິນດິກະເສດຖີ ແມ່ນບໍ່? ອະນາຖະບິນດິກະເສດຖີນີ້ນະ ໄປຖາມຊື້ດິນຂອງເຈົ້າເຊດຖວາຍເປັນທານ ຢາກເຮັດວັດພະເຊຕະວັນນີ້ນະ. ເຈົ້າເຊດເລີຍບອກວ່າ ເຈົ້າເອົາເງິນມາເຄຍລົງທົ່ວແຜ່ນດິນນີ້ ຂ້ອຍຈັ່ງຊິຂາຍ. ລາວກໍເຮັດແທ້ ຟ້ອງຂຶ້ນຮອດສານນີ້. ເຈົ້າເຊດນີ້ຕ້ອງການຂາຍເດ້ ຄັນເວົ້າແບບນີ້ແລ້ວນີ້ນະ. ໄອຍະການສານກໍເລີຍບອກວ່າ ເອີ ແມ່ນແທ້ ເຈົ້າຕ້ອງຂາຍໃຫ້ລາວແທ້ເດ້. ລາວໃຫ້ລູກນ້ອງລາວເອົາກຽນໄປແກ່ເງິນສົດໆນີ້ນະ ມາລຽງລົງນຳຂີ້ດິນ ປະມານເກືອບກິໂລໜຶ່ງ. ລອງຄິດເບິ່ງ ເກືອບກິໂລໜຶ່ງໂດຍຮອບ ເອົາເງິນເຄຍລົງໝົດນະ ຫຼາຍບໍ່? ພໍ່ແມ່ອອກວ່າ 18 ໂກດ 180 ລ້ານນະ 180 ລ້ານເງິນສົດໃດເນາະ. ຄັນທຽບກັບຊຸມື້ນີ້ທຽບບໍ່ໄດ້ເລີຍເນາະ ແພງກວ່າ 180 ລ້ານໂດລາອີກ ລາວຊື້. ເຫຼືອບ່ອນນ້ອຍໜຶ່ງກໍຊິສ່ຳເຮືອນແມ່ສາລານີ້ແຫຼະ. ເຈົ້າເຊດເລີຍເຫັນວ່າ ໂອ້ ທ່ານເສດຖີນີ້ບໍ່ແມ່ນຄົນໂງ່ເຂົາເບົາປັນຍາເດ້. ຄັນລາວເຮັດປານນີ້ນີ້ບໍ່ທຳມະດາເດ້ນີ້. ຂໍເອົາບຸນນຳລາວຈັກໜ້ອຍໜຶ່ງກໍດີ. ກໍເລີຍໄປບອກກັບອະນາຖະບິນດິກະເສດຖີວ່າ ທ່ານເສດຖີ ພໍແລ້ວ ພໍແລ້ວ ເຈົ້າຊື້ສ່ຳຫັ້ນພໍແລ້ວ. ອັນບໍລິເວນສ່ຳນີ້ນີ້ໃຫ້ຂ້ອຍຂໍອອກນຳ ແລະຂ້ອຍນີ້ຊິສ້າງຊຸ້ມປະຕູ ສ້າງປະຕູໂຂງ ວ່າຊັ້ນ. ແຕ່ວ່າຂໍຢ່າງໜຶ່ງໄດ້ບໍ່? ໃຫ້ໃສ່ຊື່ຂ້ອຍສະບັດນີ້ນະ ເພິ່ນວ່າ. ໂອ້ ຢ່າເປັນທຳມະຊາດເນາະ ອອກນຳໝູ່ນ້ອຍດຽວ ຢາກຂໍໃສ່ຊື່ຕົວເອງ. ແຕ່ອະນາຖະບິນດິກະເສດຖີເອົາເງິນມາ 18 ໂກດ ເຄຍລົງເຕັມແຜ່ນດິນ. ລາວກໍເລີຍຄິດແບບນີ້ ທ່ານເສດຖີນີ້ ທຳມະດາແລ້ວເຈົ້າເຊດນີ້ເປັນເຊື້ອກະສັດ ເວົ້າງ່າຍໆກໍຄືເຈົ້າຂຸນມູນນາຍ. ຄັນລາວໄປວັດໄປວາແລ້ວ ຜູ້ໃດຊິບໍ່ຄ້ອຍຕາມລາວນີ້ນະ? ຂ້ອຍບໍ່ຈຳເປັນຕ້ອງມີຊື່. ກໍເລີຍວ່າຕົກລົງ ອັນນີ້ໃຫ້ໃສ່ຊື່ເຈົ້າເລີຍ ໃຫ້ເປັນຊື່ເຈົ້າເຊດ. ວັດນັ້ນຈຶ່ງໄດ້ຊື່ວ່າເຊຕະວັນ ຕັ້ງແຕ່ອະດີດມາຈົນເຖິງປັດຈຸບັນ 2,000 ກວ່າປີລະ 2,500 ກວ່າປີ 2,600 ປີແລ້ວນີ້. ອັນວັດນີ້ໄດ້ຊື່ວັດເຊຕະວັນຜ່ານມານີ້. ຄວາມຈິງແລ້ວເຊຕະວັນຜູ້ໃດລະເປັນຄົນສ້າງແທ້? ອະນາຖະບິນດິກະເສດຖີ ຊື້ກໍ 18 ໂກດ ສ້າງເສນາສະນະ 18 ໂກດ ສະຫຼອງໝົດ 18 ໂກດ ສະຫຼຸບຄື 54 ໂກດ ແຕ່ບໍ່ອອກຊື່ຈັກໜ້ອຍ. ແຕ່ວ່າຕອນສັງຄາຍະນາມາບັດນີ້ ພະອານົນນີ້ບໍ່ຢາກໃຫ້ຄົນລືມຊື່ລາວ ພະອານົນກໍເລີຍໃຊ້ຄຳວ່າ ເຊຕະວາເນນີ້ນະ ອະນາຖະບິນດິກັດສະອາຣາເມ ອັນເປັນອາຮາມຂອງອະນາຖະບິນດິກະເສດຖີໃຫ້ສ້າງຂຶ້ນມາ. ເຫັນບໍ່? ຢາກໃຫ້ຈົດຈຳບຸນຄຸນຂອງລາວຫັ້ນນະ. ແມ່ນຢູ່ດອກ ຊື່ວັດນະ ຊື່ເຊຕະວັນ ແຕ່ຄົນສ້າງບໍ່ແມ່ນເຈົ້າເຊດໃດ໋ ຄົນສ້າງຄືອະນາຖະບິນດິກະເສດຖີເນາະ. ລາວບໍ່ຢາກມີຊື່ດອກ ເພາະວ່າຢາກໃຫ້ເຈົ້າເຊດນັ້ນເປັນຊື່ລາວ ຄົນທັງຫຼາຍຈຶ່ງຢຳເກງວ່າ ນີ້ ວັດນີ້ເຊື້ອກະສັດພຸ້ນເດ້ ເຂົາເຈົ້າມາເຮັດນີ້ນະ ຜູ້ໃດກໍຈັ່ງບໍ່ກ້າໄປລົບກວນ ຜູ້ໃດກໍຈັ່ງເຄົາລົບນອບນ້ອມຫັ້ນນະ. ຖາມວ່າລາວໄດ້ບຸນບໍ່ ອະນາຖະບິນດິກະເສດຖີ? ໄດ້ບຸນ ພະອະລິຍະເຈົ້າຊ້ຳແມ່ນບໍ່? ຄັນຊັ້ນເຈົ້າຈະອອກຊື່ຫຼືບໍ່ອອກຊື່ບໍ່ແມ່ນປະມານ, ເຈດຕະນາໃນການສະຫຼະຂອງເຈົ້າມັນເປັນບຸນ, ບຸນເກີດຂຶ້ນຈາກເຈດຕະນາຂອງເຈົ້າແລ້ວເນາະ. ແຕ່ວ່ານີ້ໃຫ້ພໍ່ແມ່ເປັນຄົນເປັນຕົວແທນ, ອ້າວ ພໍ່ແມ່ກໍໄດ້ບຸນນຳບາດນີ້, ແປວ່າໄດ້ບຸນທັງລູກເຕົ້າທັງພໍ່ແມ່. ອັນນີ້ກໍຖືວ່າເປັນຄວາມຄິດທີ່ດີຫັ້ນແຫຼະເນາະ ໄດ້ດີ.